ໃຫ້ອັນ ອໍ ໂຕຂາວສອງໂຕນີ້ບໍ່? ໂດຍ. ງາມຢູ່ເນາະ. ໃສ່ໂຕຊື້ເມື່ອວານນີ້ ແມ່ມີຫັ້ນ. ລົງໄປເບິ່ງກ່ອນພີ່ນ້ອງເນາະ ເຂົ້າມາເບິ່ງໃກ້ໆກ່ອນ. ແປ້ເດີພີ່ນ້ອງເນາະ ງາມຢູ່ພີ່ນ້ອງເອີຍ. ມີແຕ່ສີແດງກໍໄດ້ແລ້ວ ສີດ່າງກໍໄດ້ແລ້ວພີ່ນ້ອງ ສີດຳກໍໄດ້ແລ້ວ ຍັງສີຫຍັງອີກບັດນີ້ແບ້ນ້ອງຈ້ອຍ? ບໍ່ຮູ້. ຮະ? ບໍ່ຮູ້. ມັນມີຈັກສີແບ້ທັງເບິດນີ້? ຈັກແລ້ວ. ຮະ? ຈັກ. ເປັນຄອກພີ່ນ້ອງເອີຍເນາະ ຄືວ່າເຮົາເຮັດຄອກມັນນີ້ກໍເບິດຫຼາຍເຕີບ ທັງຊື້ຕະຄອກຕະຂ່າຍ ແຕ່ວ່າຕອນນີ້ນະ ຄືວ່າເຮົາຊື້ແບ້. ຄັບ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ເບິດໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ. ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍເນາະ V2 ອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກະມາຈ່າຍເງິນຄ່າແບ້ພີ່ນ້ອງເອີຍເນາະ ຢູ່ທາງບ້ານທາງເຮືອນຂອງນ້ອງຈ້ອຍຄືເກົ່າພີ່ນ້ອງເອີຍເນາະ. ພໍດີອັນແບ້ມາໃຫ້ພີ່ນ້ອງເນາະ ນີ້ເພິ່ນກຳລັງອອກໄປ ແຕ່ວ່າເງິນເຮົາຈ່າຍໄປແລ້ວ 2,100,000 ເນາະພີ່ນ້ອງ. ເພື່ອອັນນັ້ນ ເພາະວ່າເພິ່ນເອົາແບ້ມາໃຫ້ສອງໂຕ ໂຕລະ 1,050,000 ເນາະພີ່ນ້ອງເນາະ. ແຕ່ວ່າທາງລຸງເພິ່ນໄປຍໍຖຽງມື້ນີ້ ກໍເລີຍເພິ່ນນັ່ງຖ້າເອົາເງິນບ່າວວຽງ ແຕ່ວ່າຝົນຕົກ ກໍເລີຍຕິດລົດບ່າວຈິດມາພີ່ນ້ອງເອີຍເນາະ. ຕິດລົດບ່າວຈິດມາແລ້ວກະເພິ່ນພ້າວ ແລ້ວກະເລີຍບໍ່ໄດ້ຖ່າຍຂອກຖ່າຍຄລິບດອກ ເພາະວ່າໜຶ່ງມາກະຢ້ານເພິ່ນບໍ່ຢາກເຂົ້າຄລິບເຂົ້າຫຍັງແດ່ພີ່ນ້ອງເນາະ. ກະບໍ່ເປັນຫຍັງ ງ່າຍໆ ຊິວໆ ພີ່ນ້ອງເອີຍເນາະ. ສະບາຍດີເດີນ້ອງຈ້ອຍ. ເພິ່ນມາຖ້າອ້າຍແຕ່ເຊົ້າພຸ້ນບໍ່? ໂດຍ. ມາຖ້າແຕ່ເຊົ້າພຸ້ນຕິ. ໂດຍ. ເຈົ້າແລະສາວແບ້ທີ່ວ່າເພິ່ນຈ່າວໃຫ້ເຮົາ ມາຈ່າວໃຫ້ເຮົາໃໝ່. ເທົ່າໃດ? ບໍ່ຮູ້ນຳເຂົາເດ້. ຮະ? ບໍ່ຮູ້ນຳເຂົາ. ເອົ້າ ໂຕວ່າເຈົ້າວ່າມີຄົນມາຈ່າວໝູ່ ມາຈ່າວນະ ໄດ້ຍິນອາແປເວົ້າ. ອໍ ເຈົ້າບໍ່ຈັກຄົນ? ໂດຍ. ໄດ້ຈັກໂຕແລ້ວແບ້ບັດ? ເຈັດ. ເຈັດໂຕ. ໂດຍ. ຢ້ານວ່າມັນລັກອອກລູກມື້ຄືນ. ເອົາກົກຫຍັງແດ່ໃຫ້ມັນກິນນະ? ກົກມັນເຄີຍເສຍກໍເຄີຍໄປຕັນ. ໂອ້ ນີ້ແຫຼະພີ່ນ້ອງເອີຍເນາະ ເພາະວ່າເຮົາກໍຊື້ເຂົ້າມາໄວ້ ລວມໄວ້ ມີແຕ່ວ່າລຸງລາວໄປເຮັດຖຽງມື້ນີ້ຕິ? ໂດຍ. ໄປຈັກຄົນເຮັດຖຽງ? ຫຼາຍຢູ່. ຫຼາຍ? ໂດຍ. ອໍ ມື້ນີ້ເລີຍໃຫ້ເຈົ້າຢູ່ເຮືອນຖ້າ? ໂດຍ. ໄປເບິດ ເຂົາວ່າສົ່ງມາຫຍັງກໍໄປເບິດເນາະ? ໂດຍ. ຄືເຮັດມື້ຝົນຕົກແທ້? ບໍ່ຮູ້. ຄືສຽງຍໍບຶ້ມໆຢູ່ກີ້ນີ້ ຊິອ້າຍໂທໄປໃສ່. ໂດຍ. ເອົາ ຍໍຂຶ້ນ ຍໍຂຶ້ນ ຍໍຂຶ້ນວ່າ ອ້າຍໂລດບໍ່ໄດ້ເອົາລົດມາມື້ນີ້ ບໍ່ໄດ້ເອົາລົດມາເລີຍ ອັນຝົນຕົກກໍເລີຍຂີ່ມານຳບ່າວຈິດ ຝົນຕົກແດ່ ຫຼາຍຄົນ ສະແດງວ່າຫຼາຍຄົນເນາະ. ໂດຍ. ໄມ້ເພິ່ນເອົາໄປສົ່ງນະບໍ່? ໄມ້ນະ ໄມ້ເຄື່ອງຖຽງ. ໂດຍ. ອໍ ໄປສົ່ງແຕ່ບ້ານນີ້ບໍ່? ໄມ້ເສົານະ. ບໍ່ໄດ້ໄມ້ເຄື່ອງມັນນະ? ບໍ່ຮູ້ແລ້ວ ຍັງບໍ່. ເສົານັ້ນຕັ້ງແກ່ໄປມື້ນີ້ບໍ່? ໂດຍ. ເອົ້າ ຄືເບິດໄວແທ້? ຄືວ່າເສົາຫຼາຍໂຕ? ສາມຄັນ. ລົດໄຖສາມຄັນ. ໂດຍ. ແລ້ວເຈົ້າຍັງຊິອອກໄປຢູ່ບໍ່? ອອກ. ເບິ່ງຈະດີໄດ໋ ຢ່າງນັ້ນ ອັດປະຕູ ຢ່າໄປລົງເປີດໄດ໋ ອັນນັ້ນນະ ອັດຄັກແລ້ວບໍ່ ຄອກແບ້. ໂດຍ. ມັນໄປເຫ່ຍນີ້ແລ້ວເດ້. ເອົາລົດໄຖບໍ່ໄປເອົາມື້ວານນີ້? ລົດໄຖ. ເອົາຢູ່ບ້ານຕູມເລີຍ? ຫົກໂຄ້ງໄປທາງໃນບ້ານນາເກັ່ງ. ມັນມີທາງເຂົ້າບໍ່? ບໍ່ ມັນຢູ່ນາ. ອໍ ແບ້ຢູ່ນາ. ໂດຍ ນາເຂົາໃກ້ບ້ານນາເກັ່ງ. ອັນໂຕທີ່ວ່າ 1,800,000 ນັ້ນເດ້ຊະ ເຫັນບໍ່ແບ້? ເຫັນໂຕແລ້ວ? ບໍ່ ພໍ່ເພິ່ນແຫຼະເຫັນ ເຮົາບໍ່ເຫັນ. ອໍ ລາວເຫັນຢູ່. ໂດຍ. ໂດຍ ແພງພີ່ນ້ອງເອີຍເນາະ ຄຸມື້ນີ້ ເຮົາກະຮູ້ລາຄາແບ້ ແຕ່ເຮົາກະສຶກສາກັນໄປນຳ ເວົ້າງ່າຍໆວ່າຮຽນລ້ຽງ ຮຽນລ້ຽງກໍວ່າແມ່ນ ສຶກສາໄປນຳກໍວ່າແມ່ນ ເພາະວ່າການລ້ຽງສັດມັນກໍບໍ່ແມ່ນງ່າຍໆ ພີ່ນ້ອງເນາະ. FC ຫຼາຍໆຄົນ ບາງຄົນເພິ່ນກໍວ່າພໍຊື້ ຖ້າຢູ່ປະເທດໄທນີ້ ຄືວ່າກະແພງ ກະແມ່ນຂອງເພິ່ນຢູ່ ເພາະວ່າຕະຫຼາດຊຸມເພິ່ນມັນດີ ແຕ່ວ່າຕະຫຼາດບ້ານເຮົາກໍຄືເວົ້າຫັ້ນແຫຼະພີ່ນ້ອງເນາະ ມັນກໍຕ້ອງ ຕ້ອງໄປເລື້ອຍໆ ອາໄສວ່າເຮົາໃຊ້ເວລາປີໜຶ່ງສອງປີ ເຮົາຊິຮູ້ດອກ ເພາະວ່າຜົນກຳໄລມັນກໍຄືວ່າອາໄສເອົາລູກມັນຫັ້ນແຫຼະ. ຕອນນີ້ເຮົາຍັງຂາດແບ້ເຖິກບາດເນາະ. ໂດຍ. ຂາດແບ້ເຖິກ ເພາະວ່າແມ່ນາງນີ້ກະ ແບ້ແມ່ນາງນີ້ກະມີຢູ່ເທົ່າໃດ ຫ້າໂຕເນາະ. ແບ້ໃຫຍ່ກະມີແຕ່ແບ້ແມ່ເບິດລະຫວາຂອງເຮົາດຽວນີ້. ໂດຍ. ເຈັດໂຕມີແຕ່ແບ້ຕົວເມຍເບິດ ພີ່ນ້ອງເອີຍເນາະ. ເຮົາຂາດແບ້ເຖິກບາດ ຝົນກໍຝົນຕົກຊ້ຳ ພີ່ນ້ອງເອີຍ ຄືວ່າອັນນັ້ນ. ຕອນຄືນນະແມ່ນມັນຂຶ້ນໄປນອນເທິງເບິດບໍ່? ໂດຍ. ອໍ ມີແຕ່ວ່າມັນຫຼາຍໂຕແລ້ວ ໃຫ້ລຸງອັນນັ້ນຫັ້ນແຫຼະ ໃຫ້ລຸງອັນໃສ່ປະຕູຫັ້ນແຫຼະ ບັດບໍ່ພ້າວໃຫ້ມັນລົງມາລຸ່ມຕອນເຊົ້າ. ໂດຍ. ເພາະວ່າຊ່ວງນີ້ກໍຝົນຕົກແດ່ ມີແຕ່ວ່າສັງເກດເບິ່ງ ຢ້ານມັນປ່ວຍ ຢ້ານມັນປ່ວຍມັນຫຍັງແຫຼະ ສັງເກດເບິ່ງ. ເຮົາກໍບໍ່ມີປະສົບປະການກັບມັນ ການລ້ຽງແບ້ປານໃດຫັ້ນນະພີ່ນ້ອງ ມີແຕ່ວ່ານັ້ນ ມັນບໍ່ໄດ້ເຈັບແຂ້ງເຈັບຂາບໍ່ ເພິ່ນເອົາມາໃຫ້? ໄປ ພາອ້າຍໄປເບິ່ງແດ່ໄປ. ເບິ່ງກ່ອນພີ່ນ້ອງເອີຍເນາະ. ອັນນີ້ບໍ່ເອົາມາໃຫ້ມັນກິນ? ໂດຍ. ໂອ້ ນີ້ແຫຼະພີ່ນ້ອງເອີຍ ຄືວ່າອາຫານຂອງແບ້ ອາຫານຂອງແບ້ ອາຫານຂອງແພະ ຫາກແຕ່ວ່າຊ່ຳນີ້ກະຖືວ່າຫຼາຍໄດ໋ ມັນກິນບໍ່ໄດ້ຫຼາຍແບ້ນ ຄືວ່າອັນນັ້ນ ແຕ່ວ່າເຮົາຊິໄປເບິ່ງກ່ອນ ວ່າແບ້ມາຫຼາຍໂຕແລ້ວ ແບ້ມາຫຼາຍໂຕແລ້ວພີ່ນ້ອງເອີຍເນາະ. ເພິ່ນມາຖ້າແຕ່ເຊົ້າພຸ້ນຕິນ້ອງຈ້ອຍ. ໂດຍ. ຝົນຕົກຊິໄດ ຍັງບໍ່ອັນນັ້ນຢູ່ ດຽວນີ້ກະຍັງຕົກດິນຢູ່ພີ່ນ້ອງ. ຊ່ວງນີ້ໄປໃສມາໃສກໍລຳບາກ ເພາະວ່າເມື່ອວານນີ້ກໍບໍ່ໄດ້ເຂົ້າມາ ບ່າວວຽງເອງກໍໄດ້ອັນຕິດໄປວຽກທາງອື່ນ ກໍບໍ່ວ່າກັນ ພີ່ນ້ອງເຮົາໂທສື່ສານກັນຢູ່. ອັດຄັກຢູ່ບໍ່? ມັດຄັກຢູ່ບໍ່? ໂດຍ. ຄືລຸງວ່າຕົວໃດມັນບໍ່ແໜ້ນນະ ແມ່ນໃຫ້ອັນ ອໍ ຕົວຂາວສອງໂຕນີ້ບໍ່? ໂດຍ. ງາມຢູ່ເນາະ. ໃສ່ຕົວຊື້ເມື່ອວານນີ້ ແມ່ໝີຫັ້ນ. ລົງໄປເບິ່ງກ່ອນພີ່ນ້ອງເນາະ ເຂົ້າມາເບິ່ງໃກ້ໆກ່ອນ. ແບ້ເດີພີ່ນ້ອງເນາະ ງາມຢູ່ພີ່ນ້ອງເອີຍ. ມີແຕ່ວ່າເຮົາໝັ່ນຫາອາຫານໃຫ້ມັນ ຫຼືວ່າຖ້າທາງອັນຜູ້ຫຼັກຜູ້ໃຫຍ່ເພິ່ນສົ່ງເງິນມາແລ້ວ ເຮົາຊິຊື້ຫົວອາຫານມາກຸນມັນໃຫ້ມັນເນີ້ຍ ໃຫ້ມັນຊິອ້ວນໆ. ມັນບໍ່ໄດ້ຮ້ອງປານໃດບັດນີ້ເນາະ. ໂດຍ. ມີໝູ່ ໄດ໋ ຢ່າແລ້ວ ຢ່າຮ້ອງແລ້ວເນາະ. ໂດຍ. ຕົວຂາວສອງໂຕນີ້ ອໍ ແບ້ໂຕດຳນີ້ ວານນີ້ 3 ລ້ານ ໂຕເພິ່ນຊື້ມາເມື່ອວານນີ້ນະພີ່ນ້ອງ 3 ລ້ານ ມັນກໍພໍໆດຽວເນາະ. ໂດຍ. ພໍໆດຽວກັບເຮົາຊື້ມື້ເຊົ້ານີ້ພີ່ນ້ອງເອີຍ ໃຊ້ໄລ່ໄປກໍຖືກໂຕລະລ້ານ. ແບ້ມັນຍັງທັນໄດ້ປະແມ່ເນາະ. ໂດຍ. ອໍ ເປັນລູກຂອງມັນເອງໄດ້ບໍ່ນ້ອງຈ້ອຍ ສອງໂຕນີ້ນະ? ໂດຍ. ໂອ້ຍ ມັນຊັນໂພດແລ້ວ ມັນຂຶ້ນບໍ່ໄດ້ແລ້ວ. ມັນຂຶ້ນທາງໃດຊະ? ຮະ? ມັນມື່ນ. ມື່ນນ້ຳບໍ່? ໂດຍ. ຫາດ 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 ມັນມື່ນ. ບັດນີ້ແຫຼະ ຕ້ອງເອົາອັນຄ້ອນຕີມາແລ້ວຕອກໄມ້ເປັນພັກ ໃຫ້ມັນຢຽບ ບໍ່ໃຫ້ມັນມື່ນ. ຫາດ ຫາດ ຂຶ້ນຕົວນີ້ກໍຂຶ້ນໄດ້ດຽວນີ້. ແມ່ນ. ອັນນີ້ເຈົ້າເອົາອັນນັ້ນກໍໄດ້ບັດນີ້ ເອົາໄມ້ມາຕອກໃສ່ອັນ ຕອກໃສ່ ມັນຊັນໂພດເດ້. ຕອກໃສ່ຕິດໆ ໃຫ້ມັນຢຽບແລ້ວໃຫ້ມັນເກາະຂຶ້ນ. ໂດຍ. ຄືມີຂີ້ຢູ່ຊະ? ມັນຂຶ້ນເດ້. ມັນຂຶ້ນທາງໃດ? ຂຶ້ນກໍບໍ່ ມັນຕອນວິດຝົນມັນບໍ່ໄດ້ປຽກເດ້. ອໍ ເຊົ້ານີ້ມັນຍັງຂຶ້ນຢູ່. ເບິ່ງໄດ້ ເບິ່ງໄດ້ ມັນອອກເດ້. ໂອ້ ຄັກແລ້ວພີ່ນ້ອງເອີຍເນາະ. ກໍຄືວ່າມີຢູ່ເຈັດໂຕແລ້ວຕອນນີ້ນະພີ່ນ້ອງເອີຍເນາະ. ບັດນີ້ແຫຼະເຮົາຊິເອົາແບ້ເຖິກກ່ອນພີ່ນ້ອງເນາະ. ຊິເອົາແບ້ເຖິກເຂົ້າມາ ຈັກໂຕໜຶ່ງແບ້ເຖິກນີ້ ບໍ່ພາເອົາຫຼາຍ. ແຕ່ວ່າເຮົາຊື້ນີ້ລູກມັນຍັງບໍ່ມີໂຕເຖິກຈັກໂຕເດີພີ່ນ້ອງເນາະ FC. ແຕ່ທາງວ່າ ຖ້າວ່າເບິ່ງເຮົາເອົາແບ້ເຖິກມາແຫຼະ ຫາກໂຕເຮົາຊື້ຂຶ້ນມາແຕ່ສະຫວັນມື້ນັ້ນ ມັນຊິເປັນໂຄງໃຫຍ່ກວ່າເນາະ. ໂດຍ. ມັນຊິເປັນຊົງໃຫຍ່ກວ່າ ເຮົາຊື້ນຳພໍ່ຄ້າເພິ່ນມື້ນັ້ນ ວ່າມັນຊິໃຫຍ່ກວ່າແຕ່ລະໂຕເດ້ ແຕ່ວ່າມັນຈ່ອຍ. ກະງາມໆ ພີ່ນ້ອງເອີຍເນາະ ຄັກແລ້ວ. ແບ້ ພີ່ນ້ອງເອີຍເນາະ ມາແລ້ວ ມາແລ້ວ ນີ້ ສີຂາວກໍໄດ້ແລ້ວ. ໂດຍ. ສີແດງກໍໄດ້ແລ້ວ ສີດ່າງກໍໄດ້ແລ້ວ ພີ່ນ້ອງ ສີດຳກໍໄດ້ແລ້ວ ຍັງສີຫຍັງອີກບັດນີ້ແບ້ ນ້ອງຈ້ອຍ? ບໍ່ຮູ້. ຮະ? ບໍ່ຮູ້. ມັນມີຈັກສີແບ້ທັງເບິດນີ້? ຈັກແລ້ວ. ຮະ? ຈັກ. ເປັນຄອກ ພີ່ນ້ອງເອີຍເນາະ ຄືວ່າເຮົາເຮັດຄອກມັນນີ້ກໍເບິດຫຼາຍເຕີບ ທັງຊື້ຕະຄອກຕະຂ່າຍ ແຕ່ວ່າຕອນນີ້ນະ ຄືວ່າເຮົາຊື້ແບ້ເຂົ້າມາແລ້ວ ເຮົາຊິຫາອັນ ຄືວ່າອາຫານຂອງແບ້ແຫຼະໂຕນີ້ນະພີ່ນ້ອງ ເຄືອໄສ້ຕັນ. ຝັ່ງໄທນີ້ບໍ່ຮູ້ວ່າເພິ່ນເອີ້ນເຄືອອີ່ຫຍັງ ແຕ່ວ່າຕາມທີ່ FC ຄອມເມັນກັນເຂົ້າມານະ ເພິ່ນວ່າໃຫ້ເອົາໄປສັງ ກົກກະຖິນ ກົກກະເສກຫັ້ນແຫຼະເນາະ ກົກໝາກກະເສກນະ ບ້ານເຮົາມັນບໍ່ຫຼາຍເດ້ ກົກໝາກກະເສກ ບ້ານເຮົາມັນບໍ່ມີ ມີນຳໄຮ່ນຳນາ ຫາກເຂົາເຈົ້າກໍຊິບໍ່ຢາກໃຫ້ຫານ ພີ່ນ້ອງເອີຍເນາະ ຄຳຮັກເອົາເດັກນ້ອຍນີ້ໄດ້ ເຮົາຫານໄປເບິດ ວ່າເຂົາຊິຮ້າຍ ນອກຈາກປ່າ ກິນແຄມຖອກແຄມທາງ ຄຳເຮົາເຫັນເຮົາຫຍັງກະແກ່ມາ ບັດມາຕອນແລງນັ້ນ ຕອນແລງນະ ຄຳວ່າຊຸມເຈົ້າມານະ ແມ່ນອັນນັ້ນເດີ ຄຳວ່າຕັດມານຳເດີ. ໂດຍ. ຕົ້ນອັນຜ່ານປ່າຜ່ານຫຍັງມາ ຕັດໃສ່ລົດໄຖມານຳ. ນ້ຳເດ້ຊະນ້ອງຈ້ອຍ? ຮະ? ຍັງແຕ່ເອົາມາໃຫ້. ບັດເຈົ້າຊິໄປນາ ເຈົ້າຕ້ອງເອົານ້ຳມາຕັ້ງໄວ້ໃກ້ໆນີ້ກ່ອນ. ໂດຍ. ເອົານ້ຳມາຕັ້ງໄວ້ໃກ້ໆ. ເປັດຍັງເຫຼືອສອງໂຕນີ້ບໍ່? ໂດຍ. ເຂົາໄປຍໍຖຽງໂຕໜຶ່ງ. ໄປຍໍຖຽງ ເອົາເປັດບໍ່ຍໍຖຽງ? ຮະ? ເອົາເປັດບໍ່ຄືຄົນ? ເອົາຄົນ. ເອົາໄປໃຫ້ຄົນກິນບໍ່? ໂດຍ. ມີໝູ່ແລ້ວບໍ່ຮ້ອງບັດນີ້ເນາະ? ໂດຍ. ເພິ່ນເວົ້າວ່າໄດ້ລູກຈັກເທື່ອໂຕແມ່ດຳ? ຈັກ. ບໍ່ໄດ້ຖາມບໍ່? ເຈົ້າບໍ່ໄດ້ໄປນຳບໍ່ວານ? ໄປ. ໄປຢູ່ ບໍ່ໄດ້ຖາມເພິ່ນ? ໂດຍ. ໄດ້ສາມໂຕພີ່ນ້ອງເນາະ ເມື່ອວານ ສາມໂຕກໍ 3 ລ້ານ ຖືກໂຕລະລ້ານ. ທີ່ຈິງມັນກໍບໍ່ຮອດດອກໂຕລະລ້ານ ເພາະວ່າລູກມັນນ້ອຍເດ້ ມັນອາໄສເຮົາ ອາໄສແມ່ມັນ ແມ່ມັນໃຫຍ່ ແມ່ມັນໃຫຍ່. ວັນນີ້ແຫຼະ ອາໄສອັນນີ້ ເອົາຊົນກັນແດ່ນ້ອງຈ້ອຍ ຊິແມ່ນລູກແມ່ດຽວກັນແຫຼະອັນນີ້ເນາະ ຂາວໆນີ້. ແມ່ນ. ແມ່ນແລ້ວແຫຼະ. ລູກແມ່ດຽວກັນນະ ມັນຢາກຂຶ້ນເດ້ນ້ອງຈ້ອຍ. ຄ້ອນຕີເຂົາເອົາໄປນາເບິດບໍ່? ໂດຍ. ແລ້ວມັນກໍມາຂຶ້ນຄອກໂຕນີ້ ມັນຂຶ້ນບໍ່ໄດ້ ເຮົາຕ້ອງຕອກໄມ້ ມັນມື່ນ. ຫາ ບອກລຸງນຳເດີ ບັດລາວມາເດີ. ໂດຍ. ເອົາປະຕູມາຮອງໃສ່ ພໍດີມັນຊິຂັດແຂ່ງມັນຕິ. ໂດຍ. ບໍ່ໃຊ່ກໍຢ່າ. ຄືອ້າຍເວົ້າຫັ້ນແຫຼະ ຄຳເຈົ້າຮຸບມາບັດນີ້ແຫຼະ ເຈົ້າເອົາມາໄວ້ພີ້ ບໍ່ໃຫ້ຝົນຮຳມັນປານໃດ ເອົາມາໄວ້ ແລະເອົາຂຶ້ນໄວ້ເທິງນຳ. ໂຕໃດມັນຢາກກິນຢູ່ເທິງ ໃຫ້ມັນຂຶ້ນໄປກິນເທິງ ບັດໂຕໃດມັນເບິດ ມັນກິນເບິດແລ້ວ ເຮົາກໍເກັບອອກນຳ. ໂດຍ. ພີ່ນ້ອງເອີຍເນາະ ຄືວ່າເຮົາຊື້ຊ່ຳນີ້ມັນກໍຕົກຢູ່ໝື່ນປາຍເດ້ນີ້ ຊື້ແບ້ນີ້ພີ່ນ້ອງເອີຍ ເປັນເງິນບາດ. ແຕ່ວ່າມັນກໍໄດ້ຫຼາຍໂຕແລ້ວ ເຈັດໂຕ ນີ້ຍັງເຫຼືອແບ້ເຖິກບາດນີ້. ແຕ່ວ່າໄດ້ຍິນວ່າລຸງເຂົາ ລຸງເວົ້າວ່າເຂົາມາຈ່າວໃຫ້ນະ ແບ້ເຖິກບໍ່ ນຳບ້ານ ຮູ້ຈັກບໍ່? ໂດຍ. ວ່າລາວໂທບອກອ້າຍວ່າເຂົາມາຈ່າວແບ້ເຖິກໃຫ້ຫັ້ນ ແຕ່ບ່ອນເຮົາໄປມື້ນັ້ນເດ້ ບ່ອນເຮົາໄປຫວ່າງຕົ້ນລູງາມໆຫັ້ນເດ້ ຫວ່າງອ້າຍເວົ້າຫັ້ນເດ້. ໂດຍ. ຢູ່ນາໂຕນັ້ນແຫຼະ ໂຕໜຶ່ງລາວວ່າ ແລ້ວຄຳວ່າຊິເອົາແຫຼະ ມື້ໜ້າແລ້ວເອົາລົດໄຖໄປແກ່ເອົາເລີຍລາວວ່າ. ດຽວລາວຊິ ມື້ນີ້ລາວອາດຈະແລ່ນໄປເບິ່ງ. ໂດຍ. ໃຫ້ລາວໄປເບິ່ງແບ້ ໃຫ້ຖາມເບິ່ງລາຄາແບບຕົກແຕກກັນເດີ. ໂດຍ. ໃຫ້ຖາມເບິ່ງລາຄາແບບໃຫ້ມັນຮູ້ກັນຫັ້ນນະ. ແລ້ວກໍໄດ້ແບ້ເຈັດໂຕ ມີແຕ່ແບ້ແມ່ເບິດ. ປີໜ້ານີ້ຄືວ່າ ຖ້າເຮົາມີແບ້ເຖິກນີ້ ຕົກແລ້ງນະ ປະມານແລ້ວເຂົ້າແລ້ວຫຍັງນີ້ ມັນກະຊິເລີ່ມທ້ອງເລີ່ມຫຍັງກະຊິເລີ່ມໄລ່ອອກແມ່ແຜ່ລູກອອກມາອີກ ພີ່ນ້ອງເອີຍເນາະ ວາງກ່ຽວກັບແບ້ ພີ່ນ້ອງເອີຍເນາະ. ແຕ່ວ່າກະງາມ ງາມຢູ່ນ້ອງຈ້ອຍ ແມ່ຊຸມເຈົ້າໄປເອົາມາມື້ວານ ມັນທັນ ຕອນເຊົ້ານີ້ມັນທັນໄດ້ກິນໄດ້ແບ້ນີ້ເນາະ. ໂດຍ ຊິແລ້ວມື້ນັ້ນກະຕອນແລງເບິດເນາະ. ໂດຍ. ກ້ຽງ ວານນີ້ເອົາຫຍັງຈະມາໃຫ້ມັນກິນວານ? ວານຄືຊິຕັນ. ຫຼັກໆແລ້ວນະ ເຂົາມີແຕ່ເອົາເຄືອນີ້ບໍ່ໃຫ້ມັນກິນ? ໂດຍ ກໍໃບໝາກກະທັນ. ໃບໝາກກະທັນ? ໂດຍ. ໝາກກະທັນເຮົາກິນໝາກມັນນີ້ບໍ່? ໂດຍ. ໂອ້ ຊິເອົາໄປເອົາຢູ່ໃສບັດ? ບໍ່ຮູ້. ບໍ່ມີບໍ່ໂຄກແຖວນີ້? ທາງໄປນາໄປຫຍັງບໍ່ມີບໍ່? ມີຢູ່ແລ້ວວ່າ ຕາມເຮືອນຄົນ. ເຊົ້ານີ້ເພິ່ນມາແກ່ມາແຕ່ເຊົ້າພຸ້ນຕິ? ໂດຍ. ນຳມາໃຫ້ ກໍຖືວ່າໂອເຄຢູ່ພີ່ນ້ອງເນາະ ສ່ຳນັ້ນກໍທຳມະດາ. ເອົາ ຄູ່ມື້ນີ້ມັນກໍເປັນລາຄາແດ່ ເພາະວ່າແພະມັນເປັນແພະ ຄູ່ມື້ນີ້ມັນເປັນຕະຫຼາດ ເວົ້າງ່າຍໆ ບາງເຈົ້າເຂົາກໍຊື້ເຂົ້າຟາມ ຄົນລ້ຽງ ຄົນຫັນມາລ້ຽງຫຼາຍເດ້ພີ່ນ້ອງ. ບາງເຈົ້າກໍເປັນພັນໂຕ ບັດເຮົາໄປຖາມຢູ່ໃນຟາມນີ້ແຮງແພງ. ສ່ຳນີ້ນະມັນຕົກຢູ່ໂຕໜຶ່ງນະ ລ້ານສີ່ ລ້ານຫ້າພຸ້ນ ໂຕນ້ອຍໆນີ້ ໂຕໜຶ່ງ. ກໍເລີຍຕັດສິນໃຈ ມີຜູ້ໃດຫາໃຫ້ນີ້ກໍເລີຍຊື້ເອົາເລີຍ ລຸງແກ້ວວ່າ ເພາະວ່າເຮົາໄປຫາເລາະແລ້ວກະໜຶ່ງມາກະແບບນີ້ເດ້ນີ້ ໄລ່ໄປໄລ່ມາມັນກະ ເຮົາໄປເລາະ ຄືວ່ານີ້ສາມໂຕກໍ 3 ລ້ານ ອັນນັ້ນກໍສ່ຳໂຕລະລ້ານ ແລ້ວກໍໄລ່ຄ່ານ້ຳເມືອກນ້ຳມັນເຮົາໄປເລາະອີກບາດ. ໂດຍ. ຄ່ານ້ຳມັນລົດເຮົາໄປຫາເລາະອີກ ຄ່າກິນຄ່າຢູ່ເຮົາອີກ ມື້ນັ້ນກໍໄປເບິດມື້ ກໍພໍໄດ້ແຕ່ເບີເພິ່ນ ກໍສ່ຳໄດ້ສາມໂຕນີ້ນະ ມື້ນັ້ນນະ ໄປກັບລຸງແກ້ວນະ ພໍຮູ້ຂ່າວແລ້ວສ່ຳໄດ້ສາມໂຕນີ້ ແຕ່ກໍຍັງຊິຫາມາຕື່ມອີກພີ່ນ້ອງເນາະ ຊິຫາມາຕື່ມອີກ. ເພາະວ່າແບ້ເຖິກນີ້ພາກັນຄຸຍກັນແລ້ວວ່າຊິເອົາມາໂຕດຽວ ມາໂຕດຽວກ່ອນ ລໍຟັງເບິ່ງໃຫ້ມັນເປັນແນວໃດ ຄັນມັນບໍ່ພໍແລ້ວຈັ່ງຊິຊື້ເພີ່ມ ວ່າຊິເປັນແນວໃດ. ແຕ່ອັນມື້ນີ້ຊຸມເພິ່ນພາກັນໄປແຕ່ເຊົ້າພຸ້ນຕິ? ມັນບໍ່ໄດ້ເຕັ້ນອອກຈັກເທື່ອບໍ່ແບບນີ້ນະ? ຮະ? ຢ້ານວ່າມັນອອກໄລ່ ແຕ່ຄືອ້າຍເວົ້າຫັ້ນແຫຼະ ພໍແລ້ວຈັ່ງຫາໄມ້ມາແຫຼະ ມາຕອກຕີນມັນອີກ. ໂດຍ. ຕອກຕີນຢ້ານມັນໝຸ່ນເດ້ ຕໍ່ໄປ ຢ້ານມັນໝຸ່ນອອກ ເພາະວ່າມັນຊິໝຸ່ນອອກແລ້ວມັນຊິນັ້ນ ບັດຊ່ວງເຮົາບໍ່ຢູ່ ກໍອາໄສປ້າພອນຫັ້ນແຫຼະມາເຈາະເບິ່ງ ສົມມຸດວ່າເຮົາໄປຫັ້ນໄປນີ້ ປ້າພອນຢູ່ເຮືອນບໍ່ມື້ນີ້? ໂດຍ. ກໍບອກລາວມາເຈາະເບິ່ງນຳ. ເປັນແນວໃດ ອັນຄວາມຮູ້ສຶກ ມີ ດີໃຈ ດີໃຈຢູ່ບໍ່? ໂດຍ. ໄດ້ຫຼາຍໂຕແລ້ວເນາະ. ໂດຍ. ຄິດວ່າມື້ເຮົາໄປຫາທຳອິດມັນກໍຍາກໆແດ່ ດຶງແລ້ວບາດນີ້ ມັນຄຸ້ນແລ້ວ ໂຕມາກ່ອນນີ້ເນາະ. ໂດຍ. ມັນກໍແຄ່ນີ້ມັນມາ ມັນມີໝູ່ແບບນີ້ ມັນກໍຊິບໍ່ນັ້ນປານໃດ. ມື້ນັ້ນມັນຮ້ອງອີ່ຫຼີມື້ນະ. ໂດຍ. ມັນຮ້ອງແຮງມື້ນະ ກໍເລີຍບໍ່ນັ້ນ. ມື້ນີ້ກໍເລີຍນັ້ນພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ເຮົາຢາກໄດ້ມັນ ເຮົາກໍຕ້ອງລ້ຽງນະ ເຮົາກໍຕ້ອງເບິ່ງດູແລມັນ ໃສ່ໃຈມັນນຳ. ໂດຍ. ເພາະວ່າຖ້າເຮົາມາແຫຼະ ອັນນີ້ຄືວ່າຍາມນີ້ກ່ອນ ເຮົາບໍ່ຟ້າວປ່ອຍຍາມນີ້ ພຸ້ນແຫຼະ ຍາມແລ້ງພວກເຮົາໃຫ້ມັນດຶງຖິ່ນຖານນະ ເຮົາກໍຊິຫັດໆປ່ອຍ ແລ້ວກໍແຕ່ວ່າຕ້ອງເບິ່ງ. ໂດຍ. ປ່ອຍກໍຄືອ້າຍເວົ້າແຫຼະ ປະມານອັນສາຍໆ ຕອນເຊົ້ານີ້ແມ່ນບໍ່ປ່ອຍອອກ ປ່ອຍແຕ່ເຊົ້າ ແລ້ວຄື FC ເພິ່ນບອກວ່າ ສ່ວນຫຼາຍມັນຢາກເປັນໂລກທີ່ວ່າປາກເປື່ອຍເນາະ. ໃຫຍ່ຊ່ຳນີ້ແຫຼະຍັງກິນນົມຢູ່ເນາະ. ໂດຍ. ໃຫຍ່ຊ່ຳນີ້ຍັງກິນນົມຢູ່ພີ່ນ້ອງເນາະ. ງາມເດ້ແບ້ຂາວສອງໂຕ. ໂດຍ. ສີມັນ ຖ້າວ່າເຈົ້າຄິດວ່າອັນນັ້ນບໍ່? ຮະ? ຄຳວ່າເຈົ້າຂາຍ ເຈົ້າຊິຂາຍໂຕເທົ່າໃດ ຄວາມຄິດຂອງເຈົ້າ? ບໍ່ຮູ້. ເຈົ້າຈື່ໄວ້ເດີ. ເຈົ້າຊື້ມາຊ່ຳນີ້ ຕໍ່ໄປບັດມັນອອກລູກອອກຫຍັງ ເຈົ້າຄິດເບິ່ງໂລດ. ຈັກໜ່ອຍວ່າເຮົາລ້ຽງໄປຫຼາຍປີ ໂອ້ ຕອນກູຊື້ຄືນັ້ນແທ້ວ່າ ໄປຂາຍ ຊື້ໂຕລະລ້ານ ໄປຂາຍໂຕລະລ້ານຄືເກົ່າບໍ່ໄດ້ເດ້. ບໍ່ໄດ້ເດ້ ເຫັນເຂົາຂາຍ ພໍ່ຄ້າເຂົາຊື້ນຳພໍ່. ຮະ? ບໍ່ໄດ້. ຊ່ຳໃດຊ່ຳນີ້? ຊ່ຳນີ້ 800,000 700,000 ໂຕໜຶ່ງຫັ້ນຕິ? ໂດຍ. ອັນແຫຼະ ຕໍ່ໄປນະ ເຮົາກໍເບິ່ງ ມັນກໍຊິອັບລາຄາຂອງມັນເອງ. ອັນນີ້ເຮົາຊື້ມາອາໄສເອົາລູກມັນ. ໂດຍ. ມັນມີແຕ່ແບ້ແມ່ ອາໄສລູກ. ຈະຜູກບໍ່ໂຕນັ້ນ? ຜູກ ຢ້ານມັນໄປ. ຢ້ານມັນ ບໍ່ຟ້າວ ບໍ່ຟ້າວປ່ອຍເດີ ຜູກໄວ້ກ່ອນ. ໂດຍ. ໂຕນ້ອຍມັນບໍ່ເປັນຫຍັງດອກ ໂຕນ້ອຍມັນກໍຊິຢູ່ນຳໝູ່ມັນນີ້ແຫຼະ. ຈື່ຢູ່ບໍ່ ຄັນມັນອອກນີ້? ຈື່ຢູ່ດອກ. ຮະ? ຈື່ຢູ່. ຈື່ເດີ ເບິ່ງຄັກໆ ເບິ່ງກົ້ນ ເບິ່ງແຂ້ງ ເບິ່ງຂາມັນຄັກ ມີຈຸດດຳຈັກຈຸດ ຈຸດແດງຈັກຈຸດ ແຕ່ລະໂຕ ໃຫ້ເຈົ້າຈື່ ເພາະວ່າແບ້ມັນຈະຄືກັນເດ້. ສັງເກດເບິ່ງ ຖ່າຍຮູບເບິ່ງນຳ ເວລາເບິ່ງແຕ່ລະມື້ ສັງເກດເບິ່ງວ່າໂຕນັ້ນມີຈຸດ ເພາະວ່າສັດທຸກຢ່າງນີ້ມັນຊິມີຈຸດຂອງມັນດອກ ໂຕນັ້ນໂຕນີ້ ແບບນັ້ນແບບນີ້ ແລ້ວເຮົາ ເວລາມັນໄປປົນໝູ່ ເວົ້າງ່າຍໆຊະ ພວກນີ້ນະ ຖ້າມັນອອກແຕ່ຄອກນີ້ ມັນຍັງ ບາງທີມັນຈະໄປປົນກັບແບ້ຄົນອື່ນ ແລ້ວມັນຊິເວົ້າກັນຍາກ. ເພາະວ່າເຮົາລ້ຽງນີ້ ເຮົາຕ້ອງໃສ່ໃຈມັນ ເຮົາຕ້ອງເບິ່ງມັນ. ຄັກແລ້ວພີ່ນ້ອງເອີຍເນາະ ຄັກແລ້ວ. ພີ່ນ້ອງເອີຍເນາະ ຄລິບນີ້ກໍຊິປະມານນີ້ແຫຼະພີ່ນ້ອງເອີຍ ຜິດພາດກໍຕ້ອງກາບຂໍໂທດຂໍອະໄພ. ມັນຂ້ອງບໍ່ນ້ອງຈອຍ? ໂຕນີ້ ຄົນລະເຊືອກເດ້. ຄົນລະເຊືອກ. ໂດຍ. ກາບຂໍໂທດຂໍອະໄພຫຼາຍ. ບັດນີ້ມັນຂຶ້ນເທິງໄດ້ຢູ່ບໍ່ແມ່ມັນນີ້? ໄດ້. ຈັກໜ່ອຍພະເຈົ້າໄປແລ້ວຫ້ອຍຕົງເຕັງບໍ່ໄດ້ເດ້. ເບິ່ງປົດຢູ່ເຊືອກນະ. ນະ ເອົາ ພີ່ນ້ອງເນາະ ສຳລັບຄລິບນີ້ກໍປະມານນີ້ກ່ອນ ໃຫ້ນ້ອງຈ້ອຍປົດເຊືອກແບ້ໃຫ້ມັນຂ້ອງກັບພື້ນບັນດົງບັນໄດ ຢ້ານມັນອັນນັ້ນ. ພີ້ໆ ຜູກໃສ່ພີ້ ຜູກໃສ່ຮາວໂຕນີ້. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍໄປແລ້ວ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງ.